ຂໍໃຫ້ພວກເຮົາເນາະ ເບິ່ງບັນດາເທດສະການຂອງພະເຈົ້າ ເພາະວ່າເທດສະການເຫຼົ່ານີ້ຖືກຈັດຂຶ້ນໃນລະຫວ່າງການອົບພະຍົບ ແລະ ກະການເດີນທາງໃນຖິ່ນແຫ້ງແລ້ງກັນດານ ແລະ ເບິ່ງວ່າສິ່ງດັ່ງກ່າວນັ້ນເນາະ ເກີດຂຶ້ນຢູ່ໃສເນາະ. ສະນັ້ນໃຫ້ເຮົາໃຊ້ເວລາບໍ່ຫຼາຍປານໃດເນາະ ກ່ຽວກັບເລື່ອງນີ້ເນາະ ເຮົາຈະຮຽນໂດຍບໍ່ໃຊ້ເວລາຫຼາຍກ່ຽວກັບເລື່ອງນີ້. ແຕ່ນີ້ແມ່ນປາສຄາເນາະ ເປັນເລື່ອງກ່ຽວກັບປາສຄາ ຊຶ່ງເປັນວັນທີ 14 ຂອງເດືອນທຳອິດ ຊຶ່ງເອີ້ນວ່ານິສັນເນາະ. ເດືອນທີສອງບໍ່ແມ່ນຮອນດ້າເນາະ ຄືກັນກັບຍີ່ຫໍ້ລົດ ແຕ່ວ່າມັນອອກສຽງນິສັນເນາະ ເປັນເດືອນທຳອິດ. ແລະ ພະເຈົ້າໄດ້ກ່າວໃນອົບພະຍົບບົດທີ 12 ຂໍ້ 1 ພະເຈົ້າໄດ້ບອກໂມເສ ແລະ ນັ້ນຄືກັນກັບເດືອນທີສາມໃນປະຕິທິນຂອງຊາວເອຢິບ ທີ່ເຂົາເຈົ້າປະຕິບັດຕາມ ອີງຕາມປະຕິທິນທີ່ໃຊ້ໃນເວລານັ້ນ. ພະເຈົ້າກ່າວວ່າ ມື້ນີ້ເປັນມື້ທຳອິດຂອງເດືອນທຳອິດ. ເປັນຫຍັງເນາະ? ເປັນຫຍັງທ່ານຄິດວ່າພະເຈົ້າຕັ້ງປະຕິທິນຄືນໃໝ່ກ່ອນການອົບພະຍົບເນາະ? ເປັນຫຍັງພະເຈົ້າຕ້ອງຕັ້ງປະຕິທິນຄືນໃໝ່ເນາະ? ເຫດຜົນອັນໜຶ່ງກໍຄືວ່າ ພະເຈົ້າໄດ້ສະແດງໃຫ້ພວກເຂົາເຫັນເວລາຂອງພະເຈົ້າ. ພະເຈົ້າໄດ້ບອກພວກເຂົາວ່າ ເຈົ້າດຳລົງຊີວິດຢູ່ຕາມປະຕິທິນ ຕາມເວລາຂອງປະເທດອີຢິບ ແລ້ວກໍຂອງໂລກ, ແຕ່ເຮົາຢາກໃຫ້ເຈົ້າດຳລົງຊີວິດຢູ່ຕາມເວລາຂອງເຮົານະ. ຂ້າພະເຈົ້າອະທິຖານວ່າທ່ານ ແລະ ຂ້າພະເຈົ້າຈະຮຽນຮູ້ທີ່ຈະດຳລົງຊີວິດໃນເວລາຂອງພະເຈົ້າເຊັ່ນດຽວກັນ, ເພາະວ່າເວລາຂອງພະເຈົ້າເປັນນິລັນດອນເນາະ. ເມື່ອເຮົາເຂົ້າໄປໃນເວລາຂອງພະເຈົ້າ, ເຮົາຈະຢູ່ກັບພະເຈົ້າຕະຫຼອດໄປເປັນນິດ. ຢູ່ນີ້ເນາະ ທ່ານຈື່ໄດ້ບໍ່ ໃນປະຖົມມະການເນາະ ພະເຈົ້າໄດ້ເນລະມິດສ້າງທຸກຢ່າງສຳເລັດໃນ 6 ວັນ ແລະ ໃນວັນທີເຈັດ ພະອົງໄດ້ສະຫງວນໄວ້ເປັນວັນສະບາໂຕ ແມ່ນບໍ່? ຕັ້ງແຕ່ນັ້ນມາ ພະເຈົ້າຈະຈື່ຈຳທຸກໆວັນສະບາໂຕ ຊຶ່ງເປັນວັນຂອງພະອົງ. ແມ່ນແຕ່ເມື່ອຊາວອິດສະຣາເອນລະນຶກເຖິງພະເຈົ້າ, ແຕ່ເຂົາເຈົ້າກໍບໍ່ຈື່ເນາະ ວັນສະບາໂຕ, ໂດຍສະເພາະໃນສະໄໝທີ່ຢູ່ໃນປະເທດອີຢິບ. ມີນັກວິຊາການບາງຄົນເນາະ ເວົ້າວ່າ ປະເທດອີຢິບເຄີຍມີອາທິດໜຶ່ງຢູ່ 10 ວັນ ແທນທີ່ຈະເປັນ 7 ວັນເນາະ. ຂ້າພະເຈົ້າໄດ້ກ່າວເຖິງເລື່ອງນີ້ໃນຄັ້ງລ່າສຸດເນາະ. ໃນຖານະການເປັນທາດໃນເອຢິບ, ເຂົາເຈົ້າບໍ່ມີອິດສະຫຼະເນາະ, ບໍ່ມີອິດສະຫຼະພາບໃນການຮັກສາວັນສະບາໂຕ, ໂດຍສະເພາະວັນເສົາອາທິດເນາະ. ຕະຫຼອດເວລາໃນປະຕິທິນ 10 ອາທິດ ແມ່ນບໍ່? ຕະຫຼອດເວລາໃນປະຕິທິນ 10 ອາທິດ. ສະນັ້ນ ຄວາມພະຍາຍາມທີ່ຈະຈື່ຈຳເວລາທີ່ພະເຈົ້າໄດ້ສັ່ງໄວ້ເນາະ, ໄດ້ສະຫງວນໄວ້ໃຫ້ເປັນວັນສະບາໂຕນັ້ນ ຈຶ່ງເປັນໄປບໍ່ໄດ້ເນາະ ທີ່ເຂົາຈະປະຕິບັດຕາມ. ສະນັ້ນ ພະເຈົ້າຈຶ່ງຕັ້ງໃຈໃໝ່ ຫຼື ປ່ອຍໃຫ້ປະຊາຊົນຂອງພະເຈົ້າກັບໄປຫາເວລາຂອງພະອົງ ເພື່ອໃຫ້ແນ່ໃຈວ່າວັນສະບາໂຕເນາະ ຈະຖືກຈົດຈຳ ແລະ ນຶກເຖິງເນາະ. ໂອເຄເນາະ. ໂອເຄ. ຈື່ເຫດການກ່ຽວກັບມານາໄດ້ບໍ່? ເມື່ອພະເຈົ້າໄດ້ບອກຊາວອິດສະຣາເອນ ແລະ ນີ້ແມ່ນກ່ອນທີ່ພະເຈົ້າໄດ້ໃຫ້ກົດບັນຍັດເນາະ ແລະ ພະບັນຍັດຂໍ້ທີ 4 ຈະຖືກລະນຶກໄວ້, ວັນທີເຈັດຈະເປັນວັນສະບາໂຕຂອງເຮົາ. ໂອເຄ. ແຕ່ນີ້ແມ່ນກ່ອນທີ່ພະເຈົ້າໄດ້ໃຫ້ກົດບັນຍັດໃຫ້ພວກເຂົາຢູ່ພູເຂົາຊີນາຍ. ພະເຈົ້າຊົງບອກພວກເຂົາ ແລະ ພະເຈົ້າຊົງສັ່ງໃຫ້ພວກເຂົາປະຕິບັດໃນຊີວິດຂອງພວກເຂົາວ່າ ຫ້າມື້ເຈົ້າສາມາດເກັບມານາໄດ້ ແລະ ໃນວັນທີຫົກເຈົ້າຈະເກັບໄດ້ສອງເທົ່າ ແລະ ໃນວັນທີເຈັດ ເຈົ້າຫ້າມເກັບມານາເດັດຂາດເນາະ. ພະເຈົ້າໄດ້ຊ່ວຍພວກເຂົາ ເພື່ອໃຫ້ເຂົາສູ່ວັດທະຈັກຂອງການຮັກສາວັນສະບາໂຕເນາະ ໂດຍຜ່ານມານາ ແລະ ພະເຈົ້າໄດ້ນຳເອົາພວກເຂົາເຂົ້າໄປໃນກອບວັນ ແລະ ເວລາຂອງພະອົງ ຫຼັງຈາກນັ້ນໃນວັນທີ 14 ເນາະ ໃນວັນທີ 14 ທ່ານຕ້ອງເຂົ້າໃຈວ່າ ວັນຂອງຊາວຢິວເລີ່ມຕົ້ນໃນເວລາ 6 ໂມງຕອນແລງ ຫຼື ຫຼັງຈາກຕາເວັນຕົກເນາະ. ດັ່ງນັ້ນໂດຍພື້ນຖານແລ້ວ ແມ່ນປະມານ 6 ໂມງແລງ ແລະ ນັ້ນແມ່ນເວລາທີ່ມື້ເລີ່ມຕົ້ນເນາະ ໜຶ່ງມື້ມັນເລີ່ມຕົ້ນ. ສະນັ້ນຕັ້ງແຕ່ຕອນແລງຂອງວັນທີ 14 ແມ່ນນັບວ່າເປັນປັດສະຄາ. ຫຼັງຈາກທີ່ເຂົາເຈົ້າໄດ້ກິນລູກແກະປັດສະຄາໃນຕອນເຊົ້າເນາະ ມື້ຕໍ່ມາເຂົາເຈົ້າໄດ້ອອກຈາກແຣມມີສເນາະ ຣາມີຊິສ ໃນວັນທີ 15 ເດືອນທຳອິດ ຊຶ່ງເປັນການອອກເດີນທາງມາເຖິງເມືອງສຸໂຄດ ແລ້ວ ຊຶ່ງມາວັດເນາະ ກໍວັດແທກໃນໄລຍະທາງ ແລ້ວກໍຄິດໄລ່ຕາມໄລຍະທາງທີ່ພວກເຂົາໄດ້ຍ່າງມາຫັ້ນ ພ້ອມທັງຂໍ້ຄິດເນາະ ທີ່ພະຄຳພີໄດ້ມອບໃຫ້ກັບພວກເຮົາ. ສາດສະດາຈານ ອັບຣາຮາມ ພາກ ເນາະ ໄດ້ເຮັດວຽກທີ່ໜ້າເບື່ອໜ່າຍນີ້ ແລ້ວກະແບບບໍ່ຢຸດຢັ້ງ ເພື່ອວ່າພວກເຮົາຈະໄດ້ຮັບຜົນປະໂຫຍດຈາກມັນເນາະ. ໃນມື້ຕໍ່ມາ ພວກເຂົາໄດ້ຕັ້ງຄ້າຍພັກຢູ່ສຸໂຄດເນາະ ພວກເຂົາໄດ້ຕັ້ງຄ້າຍພັກຢູ່ສຸໂຄດ. ໃນວັນທີ 17 ແລະ ວັນທີ 18 ແມ່ນວັນສະບາໂຕ. ວັນທີ 19 ເນາະ ແມ່ນມື້ກ່ອນແມັກໂດເນາະ. ວັນທີ 21 ແມ່ນວັນຂ້າມທະເລແດງ ແລະ ວັນທີ 14 ເປັນເວລາ 7 ວັນ ມັນຖືກເອີ້ນວ່າເທດສະການເຂົ້າຈີ່ບໍ່ມີເຊື້ອ ແລະ ວັນທີ 21 ເນາະ ວັນທີ 21 ເມື່ອເຂົາເຈົ້າໄດ້ຂ້າມທະເລແດງ ເປັນມື້ສິ້ນສຸດເທດສະການເຂົ້າຈີ່ບໍ່ມີເຊື້ອເນາະ. ສະນັ້ນ ເທດສະການເຂົ້າຈີ່ບໍ່ມີເຊື້ອໄດ້ດຳເນີນໄປຕະຫຼອດ. ເທດສະການເຂົ້າຈີ່ບໍ່ມີເຊື້ອໄດ້ສິ້ນສຸດລົງ ເມື່ອພວກເຂົາຂ້າມທະເລແດງເນາະ ເມື່ອພວກເຂົາຂ້າມທະເລແດງ. ໂອເຄ ມື້ນີ້ມີຄວາມໝາຍເນາະ ແຕ່ວ່າເຮົາບໍ່ມີເວລາຮ່ວມທຸກເທດສະການທັງໝົດໃນມື້ນີ້ເນາະ ໃນມື້ນີ້ພວກເຮົາຮຽນຈຳກັດ. ແຕ່ປັດສະຄາເປັນມື້ທີ່ເຮົາໄດ້ພົ້ນຈາກບາບເນາະ ວັນແຫ່ງຄວາມລອດ. ການຄຶງຂອງພະເຢຊູເທິງໄມ້ກາງແຂນໄດ້ເກີດຂຶ້ນໃນອາທິດນີ້ເນາະ ເຊັ່ນດຽວກັນ. ໂອເຄ ປັດສະຄາ ຄວາມລອດ ການໄຖ່ບາບ. ຫຼັງຈາກນັ້ນພວກເຮົາກໍຈະກ້າວຕໍ່ໄປ ແລະ ບາງມື້ເນາະ ບາງມື້ໃນມື້ເຫຼົ່ານີ້ບໍ່ມີຫຍັງເກີດຂຶ້ນ ເຫັນເນາະ ພວກທ່ານເຫັນບໍ່ມີຫຍັງເກີດຂຶ້ນ ແບບນີ້ເນາະ ມື້ທີ 9 ຊຶ່ງເປັນເດືອນທີ 2 ເນາະ ຊຶ່ງເປັນເດືອນທີ 2 ນີ້ແມ່ນຖິ່ນແຫ້ງແລ້ງກັນດານແຫ່ງຄວາມບາບໃນວັນທີ 15 ເດືອນທີ 2 ເນາະ ຈື່ໄວ້ວ່າຂ້າພະເຈົ້າເວົ້າ 30 ມື້ຫຼັງຈາກພວກເຂົາອອກຈາກອີຢິບເນາະ. ພະຄຳພີບອກເຮົາໃນພະທຳອົບພະຍົບບົດທີ 16 ຂໍ້ທີ 30 ເນາະ ບໍ່ແມ່ນ ໃນຂໍ້ທີ 1 ໃນຂໍ້ທີ 1 30 ວັນຜ່ານໄປ ນັ້ນແມ່ນເວລາທີ່ເຂົາເຈົ້າຈົ່ມເນາະ ແລະ ພະເຈົ້າໄດ້ກ່າວໃນມື້ຖັດໄປເນາະ ພະອົງໝາຍເຖິງວ່າໃນຕອນເຊົ້າຂອງມື້ຖັດໄປ ແຕ່ຕາມຊາວເຮັບເລີ ມັນແມ່ນຕອນເຊົ້າຂອງມື້ອື່ນເນາະ ຕາມຄວາມເຊື່ອຂອງຊາວເຮັບເລີ ຫຼື ຕອນເຊົ້າຂອງມື້ຕໍ່ມາ ໃນຕອນເຊົ້າເຈົ້າຈະເຫັນມານາ. ໂອເຄ ແລະ ພະອົງກ່າວວ່າ ຈາກບ່ອນນັ້ນເຈົ້າຈະກັບເນາະ ເຈົ້າຈະເກັບມານາເປັນເວລາ 5 ມື້ ເຈົ້າຈະເກັບວັນທີສອງ ສອງເທົ່າ ເຈົ້າຈະເກັບມັນສອງເທົ່າໃນວັນທີ 6 ເນາະ ແລະ ໃນວັນທີ 7. ສະນັ້ນ ຈາກນີ້ເນາະ ພວກເຮົາຈະເຫັນ 5 ມື້ທຳອິດທີ່ພະເຈົ້າໄດ້ປະທານມານາ ເຊິ່ງແມ່ນວັນອາທິດເຖິງວັນພະຫັດ. ວັນທີ 6 ແມ່ນວັນສຸກ ແລະ ວັນທີ 7 ແມ່ນວັນເສົາ. ດັ່ງນັ້ນ ວັນທີ 16 ນີ້ບໍ່ແມ່ນວັນທີ 16 ເດືອນກຸມພາ. ໂອເຄ ອີງຕາມປະຕິທິນຂອງຊາວຢິວ ວັນທີ 16 ຂອງເດືອນທີ 2 ແມ່ນຖືກວັນອາທິດ ແລະ ນັ້ນແມ່ນເວລາທີ່ມານາເລີ່ມທີ່ຈະຫຼຸດລົງເນາະ ຈຳນວນຫຼຸດລົງ ໂດຍການທີ່ຕົກມາຈາກສະຫວັນ ມັນເລີ່ມມີຈຳນວນທີ່ໜ້ອຍລົງເນາະ. ໃນປັດຈຸບັນເນາະ ປະຕິທິນນີ້ແມ່ນສ່ວນໜຶ່ງຂອງປຶ້ມເຫຼັ້ມທີ 7 ເນາະ ຊຶ່ງຄາດວ່າຈະໄດ້ຮັບການຕີພິມໃນໄວໆນີ້. ພວກເຮົາຫາກໍຈັດພິມປຶ້ມຫົວທີ 6 ເນາະ ເປັນພາສາອັງກິດ ແຕ່ວ່າເປັນພາສາເກົາຫຼີ ແລະ ກຳລັງຖືກແປ ແລະ ຈະຈັດພິມໃນໄວໆນີ້. ເຫດຜົນສຳລັບການສະໜອງມານາເນາະ ໃນຖິ່ນແຫ້ງແລ້ງກັນດານ. ດັ່ງນັ້ນ ຕັ້ງແຕ່ວັນທີ 16 ຂອງເດືອນ 2 ໃນປີຂອງເຫດການຂອງການອົບພະຍົບຫັ້ນເນາະ ຈົນເຖິງວັນທີ 15 ຂອງເດືອນທຳອິດ ອີງຕາມພະທຳໂຢຊວຍບົດທີ 5 ຂໍ້ທີ 10 ເນາະ ຈົນກວ່າຈະຮອດປີທີ 12 ໃນປີທີ 41 ຂອງການອົບພະຍົບ ມານາໄດ້ຖືກລົງມາເນາະ ໄດ້ຖືກລົງມາຈາກສະຫວັນເນາະ. ພະເຈົ້າໄດ້ຈັດໃຫ້ປະຊາຊົນໄດ້ຮັບມານາເປັນເວລາ 39 ປີ ແລະ ໃນນັ້ນເນາະ ສິ່ງອື່ນທີ່ພວກເຮົາສາມາດເບິ່ງເຫັນໄດ້ແມ່ນ ລັດທີ່ພວກເຂົາເນາະ ຫຼືວ່າຂົງເຂດທີ່ພວກເຂົາເຈົ້າໄດ້ມີການຊຸມນຸມເນາະ. ພວກເຂົາເວົ້າວ່າມັນມີ 50 ວັນຫຼັງຈາກການອົບພະຍົບເນາະ 50 ມື້ ຫຼືວ່າ 50 ວັນຫຼັງຈາກການອົບພະຍົບ ໝາຍຄວາມວ່າ 50 ວັນຫຼັງຈາກປັດສະຄາ ແລະ 50 ວັນຫຼັງຈາກປັດສະຄາ ໄດ້ຖືກເອີ້ນວ່າເປັນງານສະຫຼອງຜົນລະປູກ ຜົນແລກຂອງປີເນາະ ແລະ ເທດສະການເກັບກ່ຽວນີ້ຍັງຖືກເອີ້ນວ່າເປັນເພັນເຕຄອສເນາະ ເປັນເພັນເຕຄອສ ເປັນວັນເພັນເຕຄອສ. ພະເຢຊູກ່າວວ່າ ເຮົາຈະບໍ່ປະເຈົ້າໄປ, ແຕ່ເຮົາຈະສົ່ງພະວິນຍານບໍລິສຸດມາໃຫ້ເຈົ້າ, ເມື່ອເຈົ້າໄດ້ຮັບພະວິນຍານບໍລິສຸດ, ເຈົ້າຈະເຂົ້າໃຈຖ້ອຍຄຳຂອງເຮົາ. ສະນັ້ນ ນີ້ແມ່ນວັນທີ່ພະເຈົ້າໄດ້ປະກາດພະບັນຍັດ 10 ປະການ ແລະກະປະກາດບັນຍັດຂອງພະອົງ. ພະເຈົ້າໄດ້ໃຫ້ພະຄຳກັບພວກເຂົາເນາະ. ມັນເປັນມື້ທີ່ພະເຈົ້າໄດ້ໃຫ້ພະຄຳໂດຍສຽງຂອງພະອົງເອງກັບຊົນຊາດອິດສະຣາເອນເນາະ, ພະອົງເວົ້າເອງ. ສະນັ້ນໃນວັນທີ 50 ເປັນວັນເທດສະການເພັນເຕຄອສ ແລະ ນັ້ນເປັນມື້ທີ່ພະເຈົ້າໄດ້ປະກາດພະບັນຍັດ 10 ປະການຕໍ່ຊາວອິດສະຣາເອນ ແລະ ຫຼັງຈາກນັ້ນເນາະ ພະອົງກໍໄດ້ໃຫ້ບັນຍັດ 10 ປະການ. ເພິ່ນໄດ້ຜ່ານສິ່ງທີ່ເອີ້ນວ່າການຢືນຢັນພັນທະສັນຍາເນາະ ແລະ ໄດ້ຮັບປະທານອາຫານ. ອັນນີ້ເປັນຄືກັນກັບງານລ້ຽງ ງານແຕ່ງດອງເນາະ ສຳລັບເຂົາເຈົ້າກັບພະເຈົ້າ. ດັ່ງນັ້ນເລື່ອງນີ້ໄດ້ເກີດຂຶ້ນໃນຖິ່ນແຫ້ງແລ້ງກັນດານ ຢູ່ໃນແຖບພູເຂົາຊີນາຍ. ໃນທີ່ສຸດເນາະ ໂມເຊໄດ້ຂຶ້ນ ແລ້ວກະໄດ້ລົງເຖິງພູເຂົາຊີນາຍ ໂດຍເຮັດຕາມທີ່ພະເຈົ້າບອກໃຫ້ເຮັດ. ແຕ່ການສືບເຊື້ອສາຍສຸດທ້າຍເນາະ ການຂຶ້ນລົງສຸດທ້າຍ ແລະ ການສືບເຊື້ອສາຍ ແລະ ໃນເວລາທີ່ພະອົງໄດ້ລົງມາ ມັນແມ່ນໃນມື້ທີ 10 ຂອງເດືອນ 7 ເນາະ ຈື່ໄວ້ວ່າເນາະ ໃຫ້ເຮົາຈື່ໄວ້ວ່າ ມັນມີແຜ່ນຫີນສອງແຜ່ນເນາະ ຖືກຫັກ ຍ້ອນເຫດການທີ່ມີການບູຊາລູກງົວຄຳຫັ້ນເນາະ. ພະເຈົ້າໄດ້ບອກໂມເຊ ແລະ ປະຊາຊົນໃຫ້ກັບໃຈ ແມ່ນບໍ່? ໂມເຊໄດ້ອະທິຖານ ແລະ ຖືສິນອົດອາຫານເປັນເວລາ 40 ມື້ອີກຄັ້ງ ແມ່ນບໍ່? ແລ້ວໃນທີ່ສຸດພະເຈົ້າກໍບອກກັບເພິ່ນວ່າໃຫ້ເອົາແຜ່ນຫີນສອງແຜ່ນນັ້ນ ອອກໄປ ແມ່ນບໍ່? ໂອເຄ ຊຸດທຳອິດ ພະເຈົ້າໄດ້ໃຫ້ແຜ່ນຫີນສອງແຜ່ນເນາະ. ຊຸດທີສອງ ພະເຈົ້າໄດ້ບອກໂມເຊໃຫ້ເອົາແຜ່ນຫີນສອງແຜ່ນມາ. ຄັ້ງທຳອິດເນາະ ຫຼືວ່າເທື່ອທຳອິດ ພະເຈົ້າໄດ້ຂຽນໄວ້ໃນແຜ່ນຫີນດ້ວຍພະອົງເອງ. ໃນແຜ່ນຫີນເຫຼົ່ານີ້ແມ່ນມາຈາກແຜ່ນດິນໂລກ. ພະເຈົ້າໄດ້ສະເດັດລົງມາຈາກສະຫວັນ ຂຽນໃສ່ແຜ່ນຫີນທີ່ແຕກອອກເປັນປ່ຽງໆເນາະ. ເທື່ອທີສອງ ພະເຈົ້າກ່າວວ່າ ເອົາຫີນແຜ່ນໜຶ່ງມາ ແລະ ເຮົາຈະຂຽນໃສ່ເນາະ. ອັນນັ້ນເປັນຄັ້ງທີສອງ. ພະເຈົ້າໄດ້ຂຽນດ້ວຍມືຂອງພະອົງເອງອີກເທື່ອໜຶ່ງ ແລະ ໂມເຊໄດ້ນຳເອົາແຜ່ນຫີນນັ້ນລົງມາ. ແລະ ນັ້ນແມ່ນວັນທີ 10 ຂອງເດືອນ 7 ເນາະ ຊຶ່ງເອີ້ນວ່າວັນແຫ່ງການຊົດໃຊ້. ນີ້ແມ່ນພຽງແຕ່ເປັນຕົວຢ່າງຂອງການສຶກສາ ຊຶ່ງພວກເຮົາອາດຈະມີໂອກາດທີ່ຈະຮ່ວມກັນສຶກສາເພີ່ມເຕີມອີກເທື່ອໜຶ່ງເນາະ. ແຕ່ໃຫ້ພວກເຮົາກັບຄືນໄປຫາແຜນທີ່ເນາະ, ໃຫ້ເຮົາກັບຄືນໄປຫາເລື່ອງຂອງແຜນທີ່. ແຕ່ໃຫ້ພວກເຮົາກັບຄືນໄປຫາ ອັນນ່າ ແຜນທີ່ຫຼັກເນາະ ຂອງການສຶກສາຂອງພວກເຮົາ ສຳລັບບົດຮຽນຂອງພວກເຮົາກ່ອນເນາະ. ດັ່ງນັ້ນພວກເຮົາເດີນທາງຈາກສຸກໂກດເນາະ ໄປຣາຟີດິມ ໃຫ້ສົມທຽບສິ່ງນີ້ກັບການເດີນທາງ ຫຼື ການຍ່າງຂອງພະເຢຊູ, ຊີວິດຂອງພະເຢຊູ ແລະ ການປະຕິບັດຂອງພະອົງ. ພວກເຮົາຈະປຽບທຽບເລື່ອງນີ້ກັບພະກິດຕິຄຸນໂຢຮັນ ຫຼືວ່າພະທຳໂຢຮັນເນາະ. ພະທຳໂຢຮັນ. ເມື່ອແນະນຳພະກິດຕິຄຸນໂຢຮັນ ແລະ ຂ້າພະເຈົ້າໃຊ້ພະກິດຕິຄຸນໂຢຮັນ ເພາະວ່າການສະຫຼຸບບົດຮຽນທີ່ພວກເຮົາສຶກສານີ້ແມ່ນມາຈາກຊຸດປະຫວັດສາດຂອງການໄຖ່ບາບ, ການເດີນທາງນີ້ໃນຖິ່ນແຫ້ງແລ້ງກັນດານ. ຜູ້ຂຽນ ສາດສະດາຈານ ອາບຣາຮັມ ພາກ ມັກຈະເວົ້າກ່ຽວກັບຄວາມສຳຄັນຂອງການໄຖ່ບາບຂອງແຕ່ລະສະຖານທີ່ ແລະ ເພິ່ນໄດ້ນຳທຸກສິ່ງເນາະ ແລ້ວກະຊີ້ໄປຫາພະເຢຊູເນາະ ພະເມຊຍາ ແລະ ເຊັ່ນດຽວກັນເນາະ ກັບທີ່ເອຊາຍາໄດ້ທຳນາຍເນາະ ໄດ້ທຳນາຍໄວ້ ທຸກສິ່ງທຸກຢ່າງທີ່ພະເຈົ້າໄດ້ບອກເຖິງຈຸດຈົບເນາະ ໄວ້ຕັ້ງແຕ່ຕອນຕົ້ນ ແລະ ທຸກສິ່ງທຸກຢ່າງຢູ່ໃນພະຄຳພີເດີມເນາະ ເປັນເລື່ອງກ່ຽວກັບຄວາມລອດ, ການໄຖ່ຂອງພະເມຊຍາ. ສະນັ້ນ ຂ້າພະເຈົ້າໄດ້ລວບລວມຄວາມສຳຄັນຂອງການໄຖ່ບາບຂອງສະຖານທີ່ເຫຼົ່ານີ້ ແລະ ມັນຈະສອດຄ່ອງກັບສິ່ງທີ່ພະທຳໂຢຮັນສອນເນາະ ກ່ຽວກັບຊີວິດຂອງພະເຢຊູ. ຂໍໃຫ້ເຮົາຄິດນຳກັນສັ້ນໆເນາະ ກ່ຽວກັບເລື່ອງຂອງໂຢຮັນ ແລະ ຈາກນັ້ນເວົ້າເລື່ອງພະຄຳຂອງໂຢຮັນເນາະ ພະທຳໂຢຮັນ ແລ້ວເຮົາຈະສົມທຽບກັບການເດີນທາງໃນຖິ່ນແຫ້ງແລ້ງກັນດານ. ຕອນນີ້ເນາະ ພະກິດຕິຄຸນໂຢຮັນແມ່ນແຕກຕ່າງກັນເລັກນ້ອຍໃນຫຼາຍວິທີເນາະ ລັກສະນະຕ່າງໆຂອງພະທຳ ທີ່ໄດ້ສອດຄ່ອງກັບ ເຂົາເອີ້ນວ່າສອດຄ່ອງກັບ ອັນນ່າ ຄຳວ່າຊີນອບຕິກເນາະ ໝາຍຄວາມວ່າໄວໆນີ້ ແລະ ໃນພາສາກຣີກໝາຍຄວາມວ່າຮ່ວມກັນ. ພວກເຮົາຮູ້ວ່າຄຳວ່າອອບຕິກເນາະ ໝາຍຄວາມວ່າແນວໃດ? ຊຶ່ງມັນກໍໝາຍຄວາມວ່າເພື່ອທີ່ຈະເຫັນເນາະ. ພະທຳທີ່ກົງກັນແມ່ນມັດທາຍ, ມາລາໂກ, ລູກາເນາະ ຊຶ່ງວ່າບັນດາພະທຳເຫຼົ່ານີ້ນີ້ ນຳສະເໜີເລື່ອງ ແລະກະເລື່ອງລາວຊີວິດຂອງພະເຢຊູໃນວິທີການທີ່ຄ້າຍຄືກັນເນາະ ຄ້າຍຄືກັນຫຼາຍ ໃນເສັ້ນເວລາທີ່ຄ້າຍຄືກັນ ເຫດການທີ່ຄ້າຍຄືກັນເນາະ ແລ້ວກະສິ່ງອື່ນໆກໍຄ້າຍໆກັນເນາະ. ຢ່າງໃດກໍຕາມ ພະທຳໂຢຮັນມີຄວາມແຕກຕ່າງກັນເລັກນ້ອຍເນາະ ໃນວິທີທີ່ລາວໄດ້ນຳສະເໜີຊີວິດຂອງພະເຢຊູ. ບາງເຫດການ ແລະ ການອັດສະຈັນທີ່ເກີດຂຶ້ນໃນຊີວິດຂອງພະເຢຊູ ເຊັ່ນຕົວຢ່າງວ່າ ການປ່ຽນນ້ຳເຫຼົ້າອະງຸ່ນ ແມ່ນບໍ່? ການປ່ຽນນ້ຳໃຫ້ເປັນເຫຼົ້າອະງຸ່ນ ຫຼືວ່າການຟື້ນຄືນມີຊີວິດຂອງອັນລາຊາໂຣບໍ ແລ້ວກະສິ່ງ ຕ່າງໆເນາະ ເຫຼົ່ານີ້ທີ່ທ່ານບໍ່ໄດ້ພົບໃນ ອັນນ່າ ພະຄຳພີເຫຼັ້ມອື່ນໆເນາະ. ດັ່ງນັ້ນ ໂຢຮັນຈຶ່ງຍົກເອົາເຫດການຈາກບັນດາພະຄຳຕ່າງໆທີ່ສອດຄ່ອງກັນ. ບາງເຫດການທີ່ເກີດຂຶ້ນຮ່ວມກັນ ຫຼືວ່າໃນຂະນະດຽວກັນ ມັນເບິ່ງຄືວ່າມີລຳດັບເນາະ ຂອງເຫດການທີ່ແຕກຕ່າງກັນແບບເລັກນ້ອຍເນາະ. ວິທີທີ່ໂຢຮັນນຳສະເໜີ ດັ່ງນັ້ນມັນຕ້ອງມີຈຸດປະສົງເນາະ, ຈຸດປະສົງວ່າເປັນຫຍັງຄືມີຄວາມແຕກຕ່າງກັນແບບນັ້ນເນາະ. ນັກວິຊາການຫຼາຍຄົນໄດ້ຖາມຄຳຖາມວ່າແມ່ນທ່ານໂຢຮັນແທ້ບໍ່ເນາະ? ພວກເຮົາສາມາດຍອມຮັບສິ່ງນີ້ວ່າເປັນພະກິດຕິຄຸນໄດ້ບໍ່ເນາະ? ແຕ່ມີຫຼັກຖານຫຼາຍຢ່າງວ່າແມ່ນທ່ານໂຢຮັນເນາະ, ແມ່ນທ່ານໂຢຮັນແທ້. ຜູ້ຂຽນເປັນ ອັນນ່າ ອັກຄະສາວົກເນາະ ແລະ ເປັນສາວົກ ຂໍ້ທີ່ແມ່ນທ່ານໂຢຮັນແທ້ທີ່ເປັນສາວົກເນາະ ແລະ ເນື້ອໃນຂອງພະທຳໂຢຮັນເນາະ ກໍຖືກຕ້ອງຫຼາຍເນາະ, ກໍຖືກຕ້ອງກັບເຫດການຈິງຫຼາຍ. ເພື່ອອະທິບາຍວ່າເປັນຫຍັງທ່ານໂຢຮັນເນາະ ຈຶ່ງມີວິທີທີ່ແຕກຕ່າງໃນການນຳສະເໜີຊີວິດຂອງພະເຢຊູເນາະ, ມີຄຳອະທິບາຍທີ່ແຕກຕ່າງກັນ ແລະ ນີ້ແມ່ນເນາະ ໜຶ່ງເນາະ ນີ້ແມ່ນໜຶ່ງໃນຄວາມແຕກຕ່າງ. ຂໍໃຫ້ພວກເຮົາອ່ານໃນພະທຳໂຢຮັນເນາະ ໂດຍຫຍໍ້, ເນື່ອງຈາກວ່າພວກເຮົາຈະກວມເອົາເລື່ອງຂອງຈຸດຕັ້ງເຕັນຢູ່ 10 ແຫ່ງຫັ້ນເນາະ ທຳອິດຫັ້ນກ່ອນ. ສະນັ້ນພວກເຮົາຈະອາດຈະຮຽນ 1/3 ເນາະ ຫຼືວ່າເຄິ່ງໜຶ່ງຂອງພະທຳໂຢຮັນເນາະ. ຕົວຢ່າງ ໂຢຮັນບົດທີ 1 ຂໍ້ 1 ເນາະ ພະອົງໄດ້ເວົ້າຄຳວ່າ ພະອົງໄດ້ເວົ້າເນາະ ພະຄຳໂລໂກເນາະ. ຂໍ້ທີ 4 ແມ່ນຊີວິດ ແລະ ຄວາມສະຫວ່າງຂອງມະນຸດ. ສະນັ້ນ ເພິ່ນຈຶ່ງເປັນຄວາມສະຫວ່າງທີ່ສ່ອງແສງໃນຄວາມມືດເນາະ. ທ່ານໂຢຮັນໃຊ້ຫົວຂໍ້ເຫຼົ່ານີ້ເນາະ ເຊັ່ນຕົວຢ່າງ ພະຄຳໄດ້ເວົ້າ ພະອົງໄດ້ເວົ້າພະຄຳເນາະ, ພະອົງໄດ້ເວົ້າພະຄຳ ຊຶ່ງຄ້າຍຄືກັນກັບຫົວຂໍ້ຂອງປະມານວ່າການສ້າງເນາະ, ຄືກັນກັບພະເຈົ້າຊົງສ້າງຄວາມສະຫວ່າງໃນຄວາມມືດເນາະ, ພະເຢຊູຊົງເປັນຄວາມສະຫວ່າງທີ່ຈະມາເຖິງ ປະມານນີ້. ແລະ ຈາກນັ້ນກໍແມ່ນຂໍ້ທີ 14 ເນາະ ກ່າວວ່າ ພະທຳໄດ້ຊົງບັງເກີດເປັນມະນຸດ ແລະ ອາໄສຢູ່ທ່າມກາງເຮົາທັງຫຼາຍ. ຄຳວ່າອາໄສໝາຍຄວາມວ່າຕັ້ງເຕັນ ຫຼື ທີ່ຢູ່ອາໄສຊົ່ວຄາວເນາະ. ຕັ້ງເຕັນໝາຍຄວາມວ່າເຕັນທີ່ຖືກກາງອອກຢູ່ທ່າມກາງພວກເຮົາ. ນີ້ແມ່ນພາສາຖິ່ນແຫ້ງແລ້ງກັນດານເນາະ. ສິ່ງນີ້ເຮັດໃຫ້ພວກເຮົາກັບຄືນສູ່ຮູບແບບຂອງຖິ່ນແຫ້ງແລ້ງກັນດານ. ໂດຍພື້ນຖານແລ້ວ ພະເຢຊູຕັ້ງຄ້າຍຄືກັບຊາວອິດສະຣາເອນ ຕັ້ງຄ້າຍຢູ່ໃນຖິ່ນແຫ້ງແລ້ງກັນດານຄືກັນເນາະ ທີ່ອາໄສຢູ່ໃນຜ້າເຕັນຂອງ ຫໍເຕັນຂອງເຮົາເທິງແຜ່ນດິນໂລກເນາະ. ດັ່ງນັ້ນ ມັນແມ່ນຫຍັງເນາະ ທີ່ເປັນຈຸດປະສົງຂອງພະເຢຊູທີ່ສະເດັດມາໃນໂລກນີ້ເນາະ? ພະອົງບໍ່ພຽງແຕ່ຈະຢູ່ກັບພວກເຮົາ ແຕ່ຍັງຈະເດີນທາງໄປກັບພວກເຮົາໃນຖິ່ນກັນດານນີ້ນຳ. ຫຼັງຈາກນັ້ນເນາະ ໃຫ້ເຮົາເບິ່ງໃນຂໍ້ທີ 22 23. ຖ້າດັ່ງນັ້ນ ບອກພວກເຮົາແດ່ວ່າ ທ່ານແມ່ນຜູ້ໃດແທ້ ເພື່ອພວກເຮົາຈະໄດ້ນຳເອົາຄຳຕອບໄປບອກຄົນທີ່ໄດ້ໃຊ້ພວກເຮົາມາເນາະ. ທ່ານວ່າທ່ານເອງເປັນຜູ້ໃດ? ໂຢຮັນຕອບວ່າ ຝ່າຍເຮົາເປັນສຽງຂອງຜູ້ທີ່ຮ້ອງປະກາດໃນຖິ່ນແຫ້ງແລ້ງກັນດານ, ຈົ່ງເຮັດຫົນທາງຂອງອົງພະຜູ້ເປັນເຈົ້າໃຫ້ຊື່ໄປຕາມທີ່ຜູ້ທຳນາຍເອຊາຍາໄດ້ກ່າວໄວ້ເນາະ. ໂຢຮັນ ຜູ້ໃຫ້ບັບຕິສມາ ທີ່ກຳລັງເວົ້າວ່າ ໃນຖິ່ນແຫ້ງແລ້ງກັນດານ ເຮົາຄືຜູ້ຈັດຕຽມທາງ. ໂອເຄເນາະ. ໃນຂໍ້ທີ 29 ລາວໄດ້ກ່າວຕໍ່ວ່າ ຈົ່ງເບິ່ງລູກແກະເນາະ ລູກແກະຂອງພະເຈົ້າ ຜູ້ຮັບເອົາຄວາມຜິດບາບຂອງໂລກໄປ. ດັ່ງນັ້ນ ທ່ານຈຶ່ງມີຂໍ້ທີ 22 23 ແລະ ຂໍ້ທີ 29 ເນາະ ລູກແກະ ເຂົາກ່າວວ່າເນາະ ຂໍ້ທີ 14 ເຂົາເປັນຢູ່ທ່າມກາງພວກເຮົາເນາະ. ໂອເຄບໍ່? ຫຼັງຈາກນັ້ນໃນບົດທີ 2 ເພິ່ນຂ້າມໄປຫາບົດທີ 2 ຂໍ້ 1 ຫາ 12 ເນາະ. ຢູ່ທີ່ຄານາອານໄດ້ປ່ຽນນ້ຳເປັນເຫຼົ້າອະງຸ່ນເນາະ. ຫຼັງຈາກນັ້ນກໍແມ່ນບົດທີ 3 ເວົ້າກ່ຽວກັບການບັງເກີດໃໝ່ດ້ວຍນ້ຳ ແລະ ພະວິນຍານ. ບົດທີ 4 ພະອົງໄດ້ພົບກັບຍິງສາວສະມາເຣຍ ແລະ ພະອົງກ່າວວ່າ ນ້ຳແຫ່ງນິລັນດອນການເນາະ ນ້ຳແຫ່ງນິລັນດອນການ. ຈາກນັ້ນກັບໄປທີ່ບົດທີ 1 ເນາະ. ແຕ່ເວລານີ້ພະເຢຊູເລືອກສາວົກ 12 ຄົນ ແລະ ຜູ້ຕິດຕາມ 70 ຄົນ. ບົດທີ 5 ເນາະ ບົດທີ 5 ພະອົງປິ່ນປົວຜູ້ຊາຍທີ່ເປັນງ່ອຍເປັນເວລາ 38 ປີ. ແລ້ວກໍບົດທີ 6 ພະອົງໄດ້ລ້ຽງ 5000 ຄົນ ແລະ ພະອົງອ້າງວ່າພະອົງເປັນອາຫານແຫ່ງຊີວິດຈາກສະຫວັນ ແລະ ພະອົງກ່າວວ່າ ບັນພະບຸລຸດຂອງເຈົ້າໄດ້ກິນມານາໃນຖິ່ນແຫ້ງແລ້ງກັນດານ, ມານາທີ່ຄວນຈະຖືກມອບໃຫ້ທ່ານ, ໃຫ້ຊີວິດນິລັນດອນແກ່ທ່ານ, ແຕ່ພວກເຂົາໄດ້ກິນມັນ ແລະ ເສຍຊີວິດເນາະ, ພວກເຂົາໄດ້ເສຍຊີວິດໄປແລ້ວ. ແລະ ເຈົ້າເດເນາະ, ພະອົງເປັນມານາແຫ່ງຊີວິດ. ໃນບົດທີ 7 ຂໍ້ທີ 30 ໃນບົດທີ 7 ເນາະ ຂໍ້ທີ 30 37 ຫາ 39 ພະອົງໄດ້ສະເດັດມາໃນເທດສະການປຸກຕູບຢູ່ເນາະ. ບົດທີ 7 ຂໍ້ທີ 37 ຫາ 39 ເນາະ, ພະອົງໄດ້ສະເດັດມາໃນເທດສະການປຸກຕູບຢູ່ ແລະ ພະອົງໄດ້ໄປທີ່ນັ້ນໃນເວລາທີ່ປະຊາຊົນກຳລັງສະແຫວງຫາ ແລະ ອະທິຖານຂໍນ້ຳ. ພະເຢຊູກ່າວວ່າ, ຖ້າຜູ້ໃດຫິວນ້ຳ ໃຫ້ມາຫາເຮົາ ແລະ ດື່ມ. ມີຄຳຂຽນໄວ້ໃນພະຄຳພີວ່າ, ຜູ້ໃດທີ່ເຊື່ອວາງໃຈໃນເຮົາເນາະ, ແມ່ນ້ຳແຫ່ງຊີວິດຈະໄຫຼອອກຈາກພາຍໃນຜູ້ນັ້ນ. ແລະ ຈາກນັ້ນໃນບົດທີ 8 ຂໍ້ທີ 12 ເນາະ, ຕາມມາດ້ວຍບົດທີ 9 ແມ່ນບໍ່? ພະອົງກ່າວວ່າ, ເຮົາຄືຄວາມສະຫວ່າງ. ໃຫ້ເຮົາຢຸດຢູ່ນີ້ກ່ອນເນາະ, ສຳລັບພະຄຳໂຢຮັນ. ເປັນຫຍັງມັນຈຶ່ງເປັນສິ່ງທີ່ສຳຄັນເນາະ? ນັ້ນແມ່ນຊີວິດທີ່ໂຢຮັນນຳສະເໜີກ່ຽວກັບພະເຢຊູ ແລະ ຂໍໃຫ້ພວກເຮົາໄປເບິ່ງທີ່ບົດທີ 12. ພວກເຮົາເຫັນວ່າບົດທີ 1 ຫາບົດທີ 12 ຖືກເອີ້ນວ່າເປັນໜັງສືແຫ່ງສັນຍານທີ່ເວົ້າກ່ຽວກັບພະເຢຊູ ແລະ ພະເຢຊູກໍປາກົດຕົນຕະຫຼອດທັງເຫຼັ້ມເນາະ. ພະອົງກ່າວວ່າ, ກ່ອນອັບຣາຮາມເຮົາເປັນຢູ່ກ່ອນແລ້ວ, ເຮົາເປັນຄວາມສະຫວ່າງ, ເຮົາເປັນນ້ຳແຫ່ງຊີວິດ, ເຮົາເປັນປະຕູຂອງຝູງແກະ, ເຮົາເປັນຜູ້ຊຶ່ງເຮົາເປັນ. ເຫັນບໍ່? ໃນພາສາກຣີກເນາະ ມັນແມ່ນ ego eimi. ໃນພາສາເຮບເຣີ ມັນແມ່ນ haya. ໃນພະທຳອົບພະຍົບບົດທີ 3 ຂໍ້ 3 ເນາະ, ໃນເວລາທີ່ພະເຈົ້າໄດ້ປາກົດຜ່ານພຸ່ມໄມ້ທີ່ວ່າຖືກເຜົາໄໝ້ຢູ່ນັ້ນເນາະ, ໂມເຊໄດ້ເວົ້າວ່າ, ຖ້າພວກເຂົາຖາມຂ້າພະເຈົ້າສຳລັບຊື່ຂອງພະອົງ ວ່າພະອົງມີນາມວ່າຈັ່ງໃດ? ໂມເຊເວົ້າວ່າເນາະ, ພະອົງແມ່ນໃຜ? ເຢໂຮວາເນາະ, ເຢໂຮວາ. ພະເຈົ້າຕອບວ່າເປັນເຢໂຮວາ. ນັ້ນແມ່ນສະບັບພາສາເຮັບເລີເນາະ ແຕ່ໂດຍພື້ນຖານແລ້ວ ຢາເວເນາະ ຢາເວ. ເມື່ອພະເຢຊູກ່າວວ່າ ເຂົາເຈົ້າໄດ້ເອົາກ້ອນຫີນແກວ່ງໃສ່ພະເຢຊູຈົນຕາຍເນາະ. ເປັນຫຍັງ? ເປັນຫຍັງຄືເປັນແບບນັ້ນເນາະ? ພວກເຂົາເວົ້າວ່າ ພວກເຈົ້າໝິ່ນປະໝາດພະເຈົ້າ, ເຈົ້າໃຊ້ນາມຂອງພະຜູ້ເປັນເຈົ້າທີ່ເຮົາບໍ່ກ້າແມ້ນແຕ່ຈະໃສ່ໃນປາກຂອງເຮົາເອງ ຫຼື ປາກຂອງຜູ້ອື່ນ ຫຼື ອອກພະນາມຂອງພະເຈົ້າ ແມ່ນບໍ່? ດັ່ງນັ້ນ ພະເຢຊູເຈົ້າຈຶ່ງອ້າງວ່າພະອົງເປັນພະເຈົ້າຢາເວ ແລະ ພະອົງຄືຢາເວ, ພະເຈົ້າແຫ່ງການໄຖ່ບາບ ແລະ ເປັນພະເຈົ້າແຫ່ງການໄຖ່ບາບໃນຄວາມເຂົ້າໃຈຂອງຊາວອິດສະຣາເອນ. ໃນຄວາມເຂົ້າໃຈຂອງຊາວຢິວ ແມ່ນພະເຈົ້າບໍ່ໄດ້ເດີນໄປກັບ ເນາະ ໃນຄວາມເຂົ້າໃຈຂອງຊາວຢິວເນາະ ແມ່ນພະເຈົ້າທີ່ໄດ້ເດີນໄປກັບປະຊາຊົນຂອງພະອົງໃນຖິ່ນແຫ້ງແລ້ງກັນດານ ແລະ ຊ່ວຍພວກເຂົາໄວ້ເນາະ. ນັ້ນຄືຄວາມເຂົ້າໃຈຂອງຊາວຢິວກັບຄຳວ່າຢາເວ. ດັ່ງນັ້ນເນາະ ໃຫ້ເຮົາກັບຄືນໄປບ່ອນແຜນທີ່ ໂຊໂກດເນາະ ໂຊໂກດ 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 ຄືພັບພາ ຄ້າຍພັກເນາະ ກໍຄືຄ້າຍພັກ ຄ້າຍທີ່ພັກແຮມເນາະ. ໃນພະທຳໂຍຮັນບົດ 1 ຂໍ້ທີ 14 ພະເຢຊູໄດ້ຕັ້ງຄ້າຍພັກອາໄສຢູ່ໃນທ່າມກາງປະຊາຊົນຂອງພະອົງເນາະ. ດັ່ງນັ້ນ ພະອົງເປັນຜູ້ທີ່ເຮັດໃຫ້ມີເສົາເມກ ເສົາໄຟເນາະ ກຽມທາງໃຫ້ປະຊາຊົນຂອງພະເຈົ້າ. ໂຍຮັນຜູ້ໃຫ້ບັບຕິສມາກ່າວວ່າ ເຮົາເປັນສຽງໃນຖິ່ນແຫ້ງແລ້ງກັນດານ ໃນການກະກຽມທາງຂອງພະເຈົ້າ. ໂອເຄ ການຂ້າມທະເລແດງແມ່ນການບັບຕິສມາເນາະ. ນີ້ແມ່ນເວລາທີ່ພະເຢຊູເລີ່ມປະຕິບັດພັນທະກິດ. ພະເຢຊູຮັບບັບຕິສມາກ່ອນ ການອັດສະຈັນຄັ້ງທຳອິດຫຼັງຈາກການປະຕິບັດພັນທະກິດຂອງພະອົງ ຄືພະອົງໄດ້ປ່ຽນນ້ຳໃຫ້ເປັນເຫຼົ້າອະງຸ່ນ ຢູ່ທີ່ເມືອງການາອານເນາະ ຊຶ່ງເປັນບ່ອນທີ່ພະເຈົ້າໄດ້ປ່ຽນນ້ຳທຳມະດາໃຫ້ເປັນນ້ຳຫວານເນາະ. ທ່ານເຫັນບໍ່? ໂຍຮັນກຳລັງນຳສະເໜີພະເຢຊູກັບຊາວຢິວໃນສະໄໝນັ້ນ ກັບຜູ້ທີ່ຮູ້ປະຫວັດສາດນີ້ເນາະ. ພະເຢຊູໄດ້ຍ່າງກັບພວກເຂົາ ພະເຢຊູໄດ້ຍ່າງກັບພວກເຮົາ, ຈັບມືຂອງພວກເຮົາ, ນຳພາພວກເຮົາຜ່ານຖິ່ນແຫ້ງແລ້ງກັນດານເນາະ ເພື່ອວ່າພະອົງຈະສາມາດນຳພວກເຮົາໄປຫາອານາຈັກສະຫວັນ. ເຫັນບໍ່? ແລະ ໃນອີລິມເນາະ, ໃນອີລິມມີ 12 ໜອງ ແລະ ມີຕົ້ນປາມ 70 ຕົ້ນ. ພະເຢຊູຊົງເລືອກສາວົກ 12 ຄົນ ແລະ ຜູ້ຕິດຕາມ 70 ຄົນເນາະ ເພື່ອໃຫ້ຈັດຕຽມນ້ຳ ແລະ ພະຄຸນຕ່າງໆກ່ອນ ກ່ອນທີ່ຈະໄປປະກາດ ແລະ ກໍເປັນພະຍານ ແມ່ນບໍ່? ສະນັ້ນ ໃນຖິ່ນແຫ້ງແລ້ງກັນດານເນາະ ໃນຖິ່ນແຫ້ງແລ້ງກັນດານຂອງຄວາມບາບ ພະອົງໄດ້ສົ່ງມານາລົງມາ ແມ່ນບໍ່? ດັ່ງນັ້ນ ໃນພະທຳໂຍຮັນບົດທີ 6 ແລະ ນີ້ແມ່ນລຳດັບຂອງວິທີທີ່ໂຍຮັນນຳສະເໜີພະເຢຊູ. ໃນໂຍຮັນບົດທີ 6 ພະເຢຊູກ່າວວ່າ ເຮົາແມ່ນມານາ ແລ້ວພະອົງກໍໄດ້ປິ່ນປົວ ແລະ ເຮັດການອັດສະຈັນ. ປະຊາຊົນໄດ້ຍ້ອງຍໍສັນລະເສີນພະອົງ ແມ່ນບໍ່? ໃນບົດທີ 7 ເນາະ ພະເຢຊູກ່າວວ່າ ເຮົາເປັນນ້ຳແຫ່ງຊີວິດ, ເຮົາເປັນຜູ້ໃຫ້ນ້ຳ, ເຮົາເປັນຜູ້ທີ່ມາ ແລະ ຜູ້ທີ່ມາ ແລະ ເຊື່ອໃນເຮົາ ກໍຈະໄດ້ນ້ຳຈາກທ້ອງຂອງເຂົາເນາະ ຄືກັນກັບນ້ຳແຫ່ງຊີວິດທີ່ໄຫຼມາຈາກໃຈກາງພະວິຫານຂອງເອເຊກຽນ ແລະ ໃຫ້ຊີວິດ. ແລະ ພະເຢຊູກ່າວວ່າ ນີ້ຄືພະວິນຍານບໍລິສຸດ. ໂຍຮັນບົດ 7 ຂໍ້ທີ 37 ຫາ 39 ນີ້ແມ່ນຖ້ອຍຄຳຂອງພະວິນຍານບໍລິສຸດເນາະ. ໂອເຄ ແລະ ສິ່ງນີ້ທ່ານອາດຈະບໍ່ເຫັນດີ, ແຕ່ຂ້າພະເຈົ້າບໍ່ຮູ້ເນາະ, ແ ແຕ່ໃນພະທຳໂຢຮັນບົດ 8 ຂໍ້ 1 ຫາ 11 ມີເລື່ອງກ່ຽວກັບຊາວອິດສະຣາເອນ ຫຼື ຜູ້ນຳຂອງຊາວຢິວ ໄດ້ນຳເອົາແມ່ຍິງຄົນໜຶ່ງເນາະ ທີ່ຖືກຈັບໃນຖານຫຼິ້ນຊູ້ເນາະ ແລະ ຂໍໃຫ້ພະເຢຊູລົງໂທດນາງ ເພາະວ່າຕາມກົດໝາຍແລ້ວ ນາງຄວນຈະຖືກກ້ອນຫີນແຂວ້ງໃສ່ໃຫ້ຕາຍ. ພະເຢຊູຊ່ວຍນາງໄດ້ແນວໃດເນາະ? ໂດຍທາງກາຍະພາບແລ້ວ ພະເຢຊູຄຣິດເຈົ້າໄດ້ຂຽນລົງພື້ນດິນ ແມ່ນບໍ່? ແລະ ຂຽນດ້ວຍມືຂອງພະອົງເອງ. ພະອົງເຮັດແບບນີ້ຈັກເທື່ອເນາະ? ສອງເທື່ອ ພີ່ນ້ອງ ສອງເທື່ອ. ຂ້າພະເຈົ້າບໍ່ຮູ້ວ່າ ບາງທີມັນອາດຈະເຊື່ອມໂຍງກັບວິທີທີ່ພະເຈົ້າໄດ້ລົງມາຂຽນເນາະ ແລະ ກໍຂຽນດ້ວຍມືຂອງພະອົງເອງ ເຖິງພວກເຮົາເນາະ ເຖິງປະຊາຊົນຜູ້ທີ່ສົມຄວນທີ່ຈະຕ້ອງຕາຍຍ້ອນການຫຼິ້ນຊູ້ທາງວິນຍານຂອງພວກເຂົາ ແລະ ລວມທັງເຫດການງົວທອງຄຳນຳເນາະ. ສິ່ງນີ້ໄດ້ເກີດຂຶ້ນ ແຕ່ພະອົງໄດ້ສະເດັດມາເປັນເທື່ອທີສອງ ແມ່ນບໍ່? ເພື່ອຂຽນ ເພື່ອຊ່ວຍເຮົາໃຫ້ລອດ ເພື່ອໃຫ້ພະຄຳແກ່ເຮົາເນາະ. ມັນບໍ່ແມ່ນພະຄຳທີ່ກ່າວໂທດພວກເຮົາ, ແຕ່ແມ່ນພະຄຳທີ່ຊ່ວຍໃຫ້ພວກເຮົາລອດພົ້ນ ແມ່ນບໍ່? ພວກເຮົາບໍ່ຮູ້ວ່າພະເຢຊູໄດ້ຂຽນຫຍັງໄວ້ໃນຕອນທີ່ພະອົງຂຽນລົງດິນຫັ້ນເນາະ, ບໍ່ມີໃຜຮູ້. ແຕ່ເປັນການກະທຳທີ່ສະແດງອອກທາງດ້ານຮ່າງກາຍຂອງພະອົງ ແມ່ນບໍ່? ດັ່ງນັ້ນ ເຮົາຈຶ່ງເຫັນວ່າພະເຢຊູກຳລັງພາພວກເຮົາຜ່ານການເດີນທາງນີ້ຄືກັນ ເພື່ອໃຫ້ພວກເຮົາເລີ່ມຕົ້ນໃຊ້ຊີວິດຮ່ວມກັນກັບພະອົງ, ໃຫ້ພວກເຮົາມີຄວາມສະຫວ່າງຄືກັນກັບໂກຊອັນເນາະ, ບ່ອນທີ່ປະຊາຊົນຂອງພະອົງສາມາດຍ່າງຢູ່ໃນຄວາມສະຫວ່າງດ້ວຍລັດສະໝີຂອງພະເຈົ້າເນາະ. ໃນຂະນະທີ່ເອຢິບຢູ່ໃນຄວາມມືດ, ຂໍແສງສະຫວ່າງນັ້ນມາຮອດພວກເຮົາເນາະ, ໃຫ້ພວກເຮົາເລີ່ມຍ່າງກັບພະອົງ ແລະ ພະອົງຈະເປີດທາງເນາະ, ພະອົງຈະເປີດທາງ ແລະ ກຽມທາງຂອງພວກເຮົາ. ແລະ ໃນເວລາທີ່ພວກເຮົາເຊື່ອຢ່າງແທ້ຈິງ, ຍຶດໝັ້ນໃນພັນທະສັນຍາກັບພະອົງ, ໃນການຍ່າງກັບພະເຢຊູ, ນັ້ນແມ່ນທາງວິນຍານເນາະ. ບໍ່ພຽງແຕ່ໄດ້ຮັບບັບຕິສະມາໃນນ້ຳ ແລະ ຮັບບັບຕິສະມາໃນວິນຍານດ້ວຍເຊັ່ນດຽວກັນເນາະ. ສາວົກຂອງພະອົງ, ຜູ້ຕິດຕາມຂອງພະອົງ, ຜູ້ທີ່ຈະສະໜອງນ້ຳໃຫ້ແກ່ສະມາຊິກຄຣິສຕະຈັກຂອງພວກເຮົາເນາະ, ເພື່ອນຮ່ວມງານຂອງພວກເຮົາ, ໝູ່ເພື່ອນຂອງພວກເຮົາ, ຄອບຄົວຂອງພວກເຮົາ, ໃຫ້ພວກເຮົາກາຍເປັນສາວົກຂອງພະອົງຢ່າງແທ້ຈິງເນາະ ພີ່ນ້ອງ. ຂໍໃຫ້ເຮົາເບິ່ງທີ່ພະທຳໂຢຮັນບົດ 6 ຂໍ້ທີ 48 ເນາະ. ເຮົາເປັນເຂົ້າຈີ່ແຫ່ງຊີວິດ. ປູ່ຍ່າຕາຍາຍຂອງພວກເຈົ້າໄດ້ກິນມານາໃນຖິ່ນແຫ້ງແລ້ງກັນດານ ແລະ ພວກເຂົາໄດ້ຕາຍໄປເນາະ. ນີ້ແຫຼະເປັນເຂົ້າຈີ່ທີ່ລົງມາຈາກສະຫວັນ ເພື່ອຜູ້ທີ່ກິນແລ້ວຈະບໍ່ຕາຍ. ເຫັນບໍ່ພີ່ນ້ອງ? ພະອົງໄດ້ກຳນົດເຂົ້າຈີ່ທີ່ເອີ້ນວ່າມານາ. ປູ່ຍ່າຕາຍາຍຂອງເຮົາເນາະ ໄດ້ກິນມານາໃນຖິ່ນກັນດານ ແລະ ພວກເຂົາຕາຍ. ແຕ່ນີ້ແມ່ນເຂົ້າຈີ່ທີ່ລົງມາຈາກສະຫວັນ ເພື່ອໃຫ້ມະນຸດໄດ້ກິນ ແລະ ກໍບໍ່ໄດ້ຕາຍ. ແມ່ນບໍ່? ພະອົງກ່າວວ່າ ເຮົາເປັນອາຫານແຫ່ງຊີວິດທີ່ລົງມາຈາກສະຫວັນ. ສະນັ້ນ ພະອົງຈຶ່ງຖາມວ່າ ເຈົ້າຈະເຮັດແນວໃດ? ແມ່ນບໍ່? ພະອົງຈຶ່ງຖາມວ່າ ຖາມພວກເຮົານີ້ແຫຼະເນາະ ແລ້ວພວກເຮົາຈະເຮັດແນວໃດເນາະ? ພວກເຮົາຈະເຮັດຈັ່ງໃດ? ເຂົ້າຈີ່ນີ້ແມ່ນຮ່າງກາຍ ພີ່ນ້ອງ. ເມື່ອພວກເຂົາເຫັນມານາ ເມື່ອພວກເຂົາເຫັນມານາ ພວກເຂົາເຫັນມານາທາງດ້ານຮ່າງກາຍ ແມ່ນບໍ່? ທາງດ້ານກາຍະພາບ ວ່າຊີ້ຊະ. ແຕ່ພວກເຂົາກິນມັນໄດ້ແນວໃດ? ເປັນຫຍັງເຂົາເຈົ້າຈຶ່ງຂໍມານາ ພີ່ນ້ອງ? ຈຸດປະສົງໃນການຂໍມານານີ້ແມ່ນຫຍັງເນາະ? ກໍແມ່ນເພື່ອຕື່ມ ກັບເພື່ອກິນລົງໄປ ເປັນອາຫານເນາະ ເພື່ອໃຫ້ບໍ່ເຈັບກະເພາະ ແມ່ນບໍ່? ເພາະວ່າຮ່າງກາຍຂອງເຂົາເຈົ້າຕ້ອງໄດ້ມີອາຫານໄປຫຼໍ່ລ້ຽງ. ເຂົາເຈົ້າຈົ່ມຍ້ອນວ່າເຂົາເຈົ້າຫິວ ແມ່ນບໍ່? ເຂົາເຈົ້າບໍ່ມີຫຍັງກິນ ສະນັ້ນ ເຂົາເຈົ້າຈຶ່ງຈົ່ມ. ແຕ່ຄຳຕອບຂອງພະເຈົ້າ ແມ່ນເຮົາຈະສົ່ງເຂົ້າຈີ່ ຫຼືວ່າເຂົ້າຈີ່ມາຈາກສະຫວັນເນາະ. ໃຫ້ເຮົາຈົດຈ່ອທີ່ສະຫວັນ, ໃຫ້ເຮົາຈົດຈ່ອຢູ່ທີ່ສະຫວັນເນາະ. ຖ້າພີ່ນ້ອງມີນ້ຳຈອກໜຶ່ງທີ່ມາຈາກສະຫວັນເນາະ ແລ້ວຂ້າພະເຈົ້າຍົກ ອັນນີ້ເປັນການຍົກຕົວຢ່າງເນາະ ໃຫ້ທ່ານເຫັນເນາະ. ເຫັນບໍ່ ຖ້ານ້ຳນີ້ມາຈາກສະຫວັນ ທ່ານບໍ່ຕ້ອງການບໍ? ເປັນຫຍັງເຈົ້າຕ້ອງການນ້ຳ ແມ່ນບໍ່? ນ້ຳນີ້ຖ້າມາຈາກສະຫວັນ ເປັນຫຍັງເຈົ້າຕ້ອງການນ້ຳນີ້? ເຈົ້າຕ້ອງການເວລາໃດ? ຖ້ານ້ຳນີ້ມາຈາກສະຫວັນ ເຈົ້າຈະດື່ມຕອນໃດເນາະ? ເຈົ້າຄາດຫວັງຫຍັງຈາກນ້ຳຈອກນີ້ ແມ່ນບໍ່? ກໍເພື່ອດັບຄວາມກະຫາຍນ້ຳ ແມ່ນບໍ່? ກະຫາຍນ້ຳໃນເວລາທີ່ພວກເຮົາຫິວນ້ຳເນາະ ພວກເຮົາຕ້ອງກິນນ້ຳ ຫຼືເຈົ້າອາດຈະຄາດຫວັງສິ່ງອື່ນເນາະ ເພາະມັນມາຈາກສະຫວັນ ແມ່ນບໍ່? ພະເຈົ້າຊົງກ່າວວ່າ ເຮົາຈະເນາະ ເຮົາຈະເອົາມານາລົງມາຈາກສະຫວັນເພື່ອເຮົາ. ແຕ່ເມື່ອເຫັນມານາເນາະ ພວກເຂົາເວົ້າວ່າ ພວກເຂົາເວົ້າແນວໃດພີ່ນ້ອງ? ພວກເຂົາເວົ້າວ່າ ມານາ ແມ່ນບໍ່? ພວກເຂົາເວົ້າວ່າມານາ. ຄຳວ່າມານາມີຄວາມໝາຍແນວໃດພີ່ນ້ອງ? ມານາໝາຍຄວາມວ່າເນາະ ອັນນີ້ແມ່ນຫຍັງ? ມານາໝາຍເຖິງວ່າອັນນີ້ແມ່ນຫຍັງ? ໂດຍເຫດນັ້ນເນາະ ໂດຍເຫດນັ້ນຈຶ່ງກາຍເປັນຊື່ເນາະ ກາຍເປັນຊື່ຂອງອາຫານຊະນິດນັ້ນກໍຄືມານາເນາະ. ເຊັ່ນດຽວກັນກັບຕອນທີ່ພະເຢຊູສະເດັດມາ ມວນຊົນທັງຫຼາຍເວົ້າວ່າ ຜູ້ນີ້ແມ່ນໃຜ? ແມ່ນບໍ່? ປະຊາຊົນຖາມວ່າ ຜູ້ນີ້ແມ່ນໃຜ? ສິ່ງດີອັນໃດຈະອອກມາຈາກເມືອງນາຊາເລັດ? ແມ່ນບໍ່? ປະຊາຊົນຖາມແບບນັ້ນ. ເມື່ອພະຄຳໄດ້ຖືກມອບໃຫ້, ເມື່ອພະຄຳຂອງພະເຈົ້າໄດ້ຖືກປະທານໃຫ້, ພວກເຂົາກໍຖາມວ່າ ອັນນັ້ນແມ່ນຫຍັງ? ສະນັ້ນ ພວກເຂົາບໍ່ຮູ້ຈັກວ່າແມ່ນພະເຢຊູເນາະ, ແມ່ນພະເຢຊູລົງມາ. ພວກເຂົາບໍ່ຮູ້ວ່າພະອົງມາຈາກໃສ. ພວກເຂົາຄວນເອີ້ນມັນວ່າເຂົ້າຈີ່ຈາກສະຫວັນ ແທນທີ່ຈະເປັນມານາ. ແຕ່ພວກເຂົາພັດຖາມກັນວ່າ ມັນແມ່ນຫຍັງເນາະ? ມັນແມ່ນຫຍັງ? ມັນມີຄວາມໝາຍວ່າແນວໃດ? ກໍເພາະວ່າເຂົາເຈົ້າບໍ່ຮູ້ເນາະ, ເຂົາເຈົ້າບໍ່ຮູ້ເນາະ, ຫຼືວ່າເຂົາເຈົ້າບໍ່ຮູ້ບໍ? ເຂົາເຈົ້າຈຶ່ງຖາມວ່າມັນແມ່ນຫຍັງເນາະ? ພວກເຂົາເຂົ້າໃຈຜິດ ຫຼືວ່າພວກເຂົາຈະຜິດຫວັງເນາະ, ພວກເຂົາຈະຜິດຫວັງບໍ ຖ້າມັນບໍ່ເປັນໄປຕາມມາດຕະຖານ ຫຼືວ່າຄວາມຄາດໝາຍຂອງເຂົາເນາະ, ພວກເຂົາຈະຜິດຫວັງບໍ? ທ່ານຮູ້ບໍ? ມັນມີຄວາມໝາຍສຳຄັນແນວໃດ? ສະນັ້ນເນາະ ພະເຢຊູຈຶ່ງບອກວ່າ ນີ້ຄືເຂົ້າຈີ່ທີ່ຈະໃຫ້ຊີວິດນິລັນດອນແກ່ພວກເຂົາ ຖ້າພວກເຂົາກິນຢ່າງຖືກຕ້ອງ, ຖ້າພວກເຂົາເຊື່ອວ່າເຂົ້າຈີ່ມາຈາກສະຫວັນ. ແຕ່ພວກເຂົາເລີ່ມເຊື່ອດ້ວຍສິ່ງທີ່ພວກເຂົາເຫັນ. ພວກເຂົາຕື່ນຂຶ້ນມາ ແລະ ເຂົາອອກມາຈາກເຕັນຂອງເຂົາ ແລະ ພວກເຂົາກໍໄດ້ເຫັນເຂົ້າຈີ່ຢູ່ເທິງພື້ນດິນເນາະ. ເຂົ້າຈີ່ບໍ່ເຫັນ ແຕ່ວ່າພວກເຂົາບໍ່ໄດ້ເຫັນເຂົ້າຈີ່ທີ່ຕົກມາຈາກສະຫວັນ, ພວກເຂົາເຫັນມັນຢູ່ເທິງພື້ນດິນແລ້ວເນາະ. ສະນັ້ນພວກເຂົາຈຶ່ງບໍ່ຮູ້ວ່າມັນມາໄດ້ແນວໃດ. ແບບດຽວກັນກັບພະເຢຊູ, ເລື່ອງລາວຂອງພະເຢຊູ, ພວກເຂົາບໍ່ເຫັນພະເຢຊູລົງມາຈາກສະຫວັນເນາະ, ພະອົງລົງມາແນວໃດ? ພວກເຂົາບໍ່ໄດ້ພົບເຫັນໃນຂະນະທີ່ພະອົງລົງມາໃນໂລກນີ້ເນາະ, ໃນແບບຮ່າງກາຍຂອງມະນຸດນີ້, ພວກເຂົາບໍ່ໄດ້ເຂົ້າໃຈເນາະ. ດັ່ງນັ້ນພະເຢຊູຈຶ່ງເວົ້າວ່າ ຖ້າເຈົ້າຮູ້ວ່າເຂົ້າຈີ່ນັ້ນມາຈາກໃສ, ຮູ້ເຖິງເນື້ອແທ້ຂອງມັນ ແລະ ຕົນຕົວແທ້ຈິງຂອງມັນ, ມັນຈະໃຫ້ຊີວິດນິລັນດອນແກ່ເຈົ້າ. ແລະ ພະອົງໄດ້ກ່າວວ່າ ເຮົາກຳລັງເວົ້າເຖິງຕົວເຮົາເອງ. ເຈົ້າພົບເຮົາເທິງແຜ່ນດິນໂລກ ແລະ ເຈົ້າກໍຄິດວ່າເຮົາເປັນພຽງແຕ່ມະນຸດຄົນໜຶ່ງເນາະ ຫຼືວ່າຜູ້ຊາຍຄົນໜຶ່ງຈາກຄາລີເລ ຫຼືວ່ານາຊາເລັດ, ແຕ່ວ່າເຮົາມາຈາກພະເຈົ້າ, ເຮົາມາຈາກສະຫວັນເນາະ. ພະອົງເຈົ້າຍັງໄດ້ກ່າວຕໍ່ວ່າ ຜູ້ໃດທີ່ກິນເຂົ້າຈີ່ນີ້ຈະມີຊີວິດຕະຫຼອດໄປ ແລະ ເຂົ້າຈີ່ທີ່ເຮົາຈະໃຫ້ສຳລັບຊີວິດຂອງໂລກ ແມ່ນກາຍຂອງເຮົາ ແມ່ນເນື້ອໜັງຂອງເຮົາເນາະ. ດັ່ງນັ້ນພວກເຮົາຈະເຂົ້າໃຈເຖິງຖ້ອຍຄຳ ແລະ ກະຮັບພະຄຳຂອງພະເຈົ້າໄດ້ແນວໃດ? ມັນເປັນຄວາມຮູ້ບໍ? ເຮົາຄາດໝາຍຫຍັງຈາກພະເຢຊູເນາະ? ເພື່ອເຮັດໃຫ້ຄວາມປາດຖະໜາທາງຮ່າງກາຍ ຫຼື ຄວາມອຶດຢາກຂອງພວກເຮົາໄດ້ຮັບການບັນເທົາລົງບໍ? ຫຼື ມັນເປັນສິ່ງອື່ນເນາະ? ພວກເຮົາພົບເຫັນລັກສະນະຂອງສະຫວັນໃນແບບໃດເນາະ? ນັ້ນຄວນຈະເປັນເປົ້າໝາຍຂອງພວກເຮົາ. ພວກເຮົາພົບສະຫວັນໃນພະເຢຊູບໍ? ອານາຈັກຂອງພະເຈົ້າເນາະ ໃນການອ່ານພະຄຳເດ? ອານາຈັກຂອງພະເຈົ້າເດເປັນແນວໃດ? ໃນການອ່ານພະຄຳເດເປັນແນວໃດ? ພວກເຮົາພົບສະຫວັນຢູ່ທີ່ນັ້ນບໍເນາະ? ຖ້າຫາກພວກເຮົາຮູ້ ຖ້າຫາກພວກທ່ານຮູ້ເນາະ ທ່ານຮູ້ໜ້ອຍໜຶ່ງສ່ຳກັບຂີ້ຝຸ່ນ ສ່ຳກັບເມັດຂີ້ຝຸ່ນກ່ຽວກັບອານາຈັກສະຫວັນທີ່ຢູ່ໃນເຮົາບໍເນາະ? ບາງທີມັນອາດຈະເຮັດ ບາງທີເນາະ ມັນອາດຈະເຮັດໃຫ້ເຮົາເປັນນິລັນດອນການ. ບາງທີມັນອາດຈະເຮັດໃຫ້ເຮົານີ້ໜຸ່ມລົງບໍເນາະ? ບາງທີມັນອາດຈະລົບຮອຍຕີນກາຂອງເຮົາອອກໄປບໍ? ນັ້ນແມ່ນສິ່ງທີ່ຂ້າພະເຈົ້າຄາດຄິດເນາະ ຄາດຫວັງ. ຖ້າຂ້າພະເຈົ້າມີນ້ຳເນາະ ຈາກສະຫວັນ, ມື້ນີ້ເຮົາບໍ່ມີວັດຖຸ ຫຼື ສິ່ງຂອງທີ່ເຮົາຈັບຕ້ອງໄດ້. ມີພຽງແຕ່ພະອົງເນາະ, ມີແຕ່ອົງພະຜູ້ເປັນເຈົ້າທີ່ວ່າປະທານສິ່ງນີ້ໃຫ້ແກ່ເຮົາ, ກໍຄືພະວະຈະນະທຳ, ກໍຄືພະວະຈະນະຄຳຂອງພະເຈົ້າໃຫ້ກັບເຮົາ. ບໍ່ໄດ້ແມ່ນສິ່ງຂອງອື່ນໃດເນາະ. ເປັນປຶ້ມທີ່ເປັນວັດຖຸເນາະ ທີ່ເຮົາສາມາດຈັບໄດ້ ຕ້ອງໄດ້ ມີຫຼາຍໃບ ມີຫຼາຍເຈ້ຍ ແມ່ນບໍ່? ມີຫຼາຍໜ້າ ມີຖ້ອຍຄຳຂອງພະອົງ ແມ່ນບໍ່? ແຕ່ໃນນັ້ນມີພະລັງທາງຈິດວິນຍານນິລັນດອນເນາະ ສະຖິດຢູ່ຫັ້ນ. ພວກເຮົາສາມາດຊອກຫາມັນໄດ້ບໍ່? ນັ້ນແມ່ນຄຳຖາມເນາະ. ພວກເຮົາຄາດຫວັງຫຍັງເມື່ອພວກເຮົາມາຫາພະຄຳ? ທ່ານຄາດຫວັງຫຍັງໃນເວລາທີ່ພວກເຮົາເວົ້າວ່າ ໂອ້ ພະຜູ້ເປັນເຈົ້າ, ພະເຈົ້າດີ, ພະເຢຊູດີ? ມັນໝາຍຄວາມວ່າແນວໃດເນາະ? ຍ້ອນວ່າພະອົງໃຫ້ເຮົາຖືກເລກບໍ? ຫຼື ຍ້ອນວ່າພະອົງຊ່ວຍເຮົາໃນເລື່ອງການເຮັດວຽກ? ແນ່ນອນພະອົງເຮັດໄດ້ເນາະ, ແຕ່ພະອົງດີກັບພວກເຮົາ ຫຼືວ່າພະອົງດີກັບພວກເຮົາພຽງແຕ່ເວລານັ້ນບໍ? ຄວາມຄາດຫວັງ ແລະ ທັດສະນະຄະຕິຂອງເຮົາເປັນສິ່ງທີ່ສຳຄັນເນາະ, ເປັນສິ່ງທີ່ສຳຄັນ. ດັ່ງນັ້ນພະອົງຊົງກ່າວວ່າ ຈົ່ງກິນມານາເຮົາດີ, ເຈົ້າຈະມີຊີວິດນິລັນດອນ ແລະ ເຊື່ອໃນເຮົາ ແລະ ເຈົ້າຈະມີນ້ຳ. ເຫັນບໍ່? ພະເຢຊູຍັງໄດ້ກ່າວໃນຕອນທ້າຍຂອງບົດທີ 16 ວ່າ ເຮົາສົ່ງພະວິນຍານບໍລິສຸດລົງມາ, ຊຶ່ງສະແດງດ້ວຍນ້ຳ ແລະ ເຈົ້າຈະເຂົ້າໃຈພະຄຳທີ່ເຮົານຳເຈົ້າມາໃນທາງນີ້. ເຈົ້າຕ້ອງເຂົ້າໃຈມັນ, ແມ່ນບໍ່? ເຈົ້າໄດ້ຮັບພະວິນຍານບໍລິສຸດ, ເຈົ້າເຂົ້າໃຈພະຄຳ. ເຈົ້າຢາກເຂົ້າໃຈພະຄຳ, ເຈົ້າຕ້ອງຮັບພະວິນຍານບໍລິສຸດ. ໃຊ້ໄດ້ທັງສອງວິທີເນາະ. ທ່ານບໍ່ສາມາດຮັບພະວິນຍານບໍລິສຸດໄດ້ ຖ້າທ່ານບໍ່ໄດ້ຕ້ອນຮັບພະເຢຊູຄຣິດ. ຂ້າພະເຈົ້າບອກທ່ານຢູ່ບ່ອນນີ້ເລີຍ. ພວກເຮົາບໍ່ສາມາດຮູ້ຈັກພະເຢຊູໄດ້ເນາະ ຖ້າເຮົາບໍ່ຮູ້ຈັກພະຄຳ. ເພາະພະຄຳຄືພະເຈົ້າ. ພວກເຮົາຕ້ອງຮູ້ຈັກພະເຢຊູເພື່ອຈະໄດ້ຮັບພະວິນຍານບໍລິສຸດ. ພະວິນຍານບໍລິສຸດມາຫາພວກເຮົາໂດຍຜ່ານພະຄຳ. ແມ່ນບໍ່? ໃນພະທຳກິດຈະການບົດທີ 10 ຂໍ້ທີ 40 ຜູ້ທີ່ໄດ້ຮັບພະຄຳກໍໄດ້ຮັບພະວິນຍານບໍລິສຸດ. ສະນັ້ນ ເມື່ອພວກເຮົາໄດ້ຮັບພະວິນຍານບໍລິສຸດ, ພວກເຮົາຈະເຂົ້າໃຈສິ່ງທີ່ພະອົງໝາຍເຖິງໂດຍພະຄຳ ເນາະ. ສະນັ້ນຂ້າພະເຈົ້າອະທິຖານ ແລະ ຂໍໃຫ້ທຸກຄົນຢູ່ທີ່ນີ້ ລວມທັງຄຣິສຕະຈັກຂອງເຮົາ, ຂອງທ່ານ ແລະ ຄອບຄົວຂອງທ່ານ ຈະໄດ້ຮັບພອນຈາກພະຄຳເນາະ, ໄດ້ຮັບພະວິນຍານບໍລິສຸດ ເພື່ອໃຫ້ເຮົາສາມາດເດີນໄປກັບພະເຢຊູ ແລະ ຮັບຮູ້ ແລະ ຮູ້ສຶກເຖິງຄວາມຈິງແທ້ເນາະ, ປະສົບກັບສິ່ງຕ່າງໆທາງກາຍະພາບ ແລະ ເຂົ້າໃຈມັນຢ່າງມີສະຕິປັນຍາເນາະ, ເຫັນພະເຢຊູ ແລ້ວກະເດີນທາງໄປກັບພະເຢຊູ, ຍ່າງໄປກັບພະເຢຊູ. ເຖິງແມ່ນວ່າພວກເຮົາປະເຊີນກັບຄວາມຫຍຸ້ງຍາກ ຫຼືວ່າປະເຊີນກັບນ້ຳຂົມເນາະ, ເຖິງແມ່ນວ່າໃນເວລາທີ່ກອງທັບອີຢິບກຳລັງໄລ່ພວກເຮົາ, ໄລ່ຂ້າພວກເຮົາເນາະ, ຂ້າພະເຈົ້າອະທິຖານວ່າ ພວກເຮົາຈະຈື່ຈຳວ່າພະເຈົ້າສະຖິດຢູ່ກັບເຮົາ, ແທນທີ່ຈະຈົ່ມໃນເວລາທີ່ພົບຄວາມຫຍຸ້ງຍາກລຳບາກ ຫຼືວ່າມີບັນຫາເນາະ. ແລະ ແມ້ວ່າພວກເຮົາຈະປະເຊີນໃນສະຖານະການໃດກໍຕາມ, ໃຫ້ເຮົາສັນລະເສີນອົງພະຜູ້ເປັນເຈົ້າໃນທຸກກໍລະນີ. ເອເມນບໍ່? ຂໍໃຫ້ເຮົາອະທິຖານເນາະ, ຂໍໃຫ້ເຮົາອະທິຖານຮ່ວມກັນ. ພະບິດາເທິງສະຫວັນ, ພວກເຮົາຂອບພະຄຸນພະອົງທີ່ປະທານເວລາໃຫ້ພວກເຮົາຄິດເຖິງຄວາມຍິ່ງໃຫຍ່ ແລະ ຄວາມສັດຊື່ຂອງພະອົງ, ແມ່ນແຕ່ໃນຊ່ວງເວລາທີ່ຍາກລຳບາກ. ພະບິດາ, ບາງຄັ້ງພວກເຮົາບໍ່ຮູ້, ບາງເທື່ອພວກເຮົາບໍ່ໄດ້ຄິດກ່ຽວກັບເລື່ອງຂອງພະອົງ. ພວກເຮົາອະທິຖານວ່າພະອົງຈະດົນໃຈພວກເຮົາໂດຍຜ່ານພະວິນຍານບໍລິສຸດ. ຂໍເປີດຕາໃຈຂອງພວກເຮົາ ເພື່ອເບິ່ງເຫັນການປາກົດຕົວຂອງພະອົງໃນຊີວິດຂອງພວກເຮົາ. ຂໍຊົງໂຜດພວກເຮົາໃຫ້ຈື່ຈຳທີ່ຈະສັນລະເສີນພະອົງ ແລະ ຖວາຍກຽດແດ່ພະອົງ, ເຖິງແມ່ນວ່າໃນເວລາລຳບາກຫຍຸ້ງຍາກ, ເພື່ອວ່າເຮົາຈະໄດ້ເຫັນວຽກງານທີ່ໜ້າອັດສະຈັນທີ່ພະເຈົ້າກຳລັງເຮັດໃນຊີວິດຂອງພວກເຮົາ. ຂໍຊ່ວຍພວກເຮົາໃຫ້ເປັນສາວົກທີ່ດີ, ຂໍຊ່ວຍພວກເຮົາໃຫ້ເປັນພໍ່ແມ່ຜູ້ປົກຄອງທີ່ດີ, ເປັນຜູ້ຕິດຕາມ, ເປັນຜູ້ທີ່ຈະສືບຕໍ່ຕິດຕາມ ແລະ ກະເຊື່ອຟັງພະອົງສືບໆໄປ. ຂອບໃຈ, ຂອບພະຄຸນພະອົງ, ພະບິດາ, ສຳລັບໂອກາດນີ້. ຂອບໃຈທຸກຄົນທີ່ເຂົ້າຮ່ວມກັບພວກເຮົາ. ຂອບໃຈໂບດ Radiant. ພະບິດາ, ພວກເຮົາອະທິຖານວ່າພະອົງຈະອວຍພອນພວກເຮົາແຕ່ລະຄົນຢູ່ທີ່ນີ້, ຄອບຄົວຂອງພວກເຮົາ, ຄອບຄົວຂອງພວກເຂົາ, ຄຣິສຕະຈັກຂອງພວກເຂົາ, ປະເທດຊາດບ້ານເມືອງຂອງພວກເຂົາ. ພວກເຂົາສະແຫວງຫາ, ພວກເຮົາສະແຫວງຫາຮ່ວມກັນ ດ້ວຍໃຈດຽວກັນ, ໂດຍມີອົງພະຜູ້ເປັນເຈົ້າອົງດຽວກັນ. ພະອົງຈະມີຄວາມເມດຕາຕໍ່ພວກເຮົາ. ທ່າມກາງສະຖານະການໂຄວິດນີ້, ຂໍພະເຈົ້າເມດຕາພວກເຮົາ. ຂໍພະເມດຕາຂອງພະບິດາລົງມາຫາພວກເຮົາ. ກະລຸນາຊ່ວຍພວກເຮົາໃຫ້ສາມາດຟື້ນຄືນສະພາບການຕ່າງໆກັບຄືນມາ ແລະ ໃຫ້ໄດ້ຮັບການໄຖ່ ແລະ ພະບິດາ, ໂດຍຜ່ານສະຖານະການນີ້, ເວລານີ້ ອາດຈະມີຫຼາຍຜູ້ຄົນກັບຄືນມາຫາພະອົງ, ສະແຫວງຫາຄວາມລອດໃນພະອົງ. ຂໍພະເຈົ້າຊົງນຳພວກເຂົາເຫຼົ່ານັ້ນດ້ວຍ. ຂອບໃຈສຳລັບພະຄຸນຂອງພະອົງ. ພວກເຮົາອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ.